ສະບາຍດີ ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງແບບວ່າຊິວໆກັນ every Friday. ມື້ນີ້ກໍແປກຫູແປກຕາ ບໍ່ດົນແລ້ວທີ່ບໍ່ໄດ້ເຫັນໜ້າເຈມໃນລາຍການ. ໂດຍ ຈະນີ້ເພິ່ນໂຕນຄ້າຍເນາະ ເຈມເລີຍຮັບພາລະກິດແທນ. ນ້ອງຂ້ອຍກໍພັກຍາວເລີຍ ອີ່ຕົນເອື້ອຍເລີຍ ກໍງຸບງັບງຸບງັບ. ເປັນຈັ່ງໃດຊ່ວງນີ້? ໂດຍ ໂດຍແລ້ວແມ່ນຫຍັງ? ໂດຍນີ້ໝາຍເຖິງສະບາຍດີບໍ່? ເປັນຈັ່ງໃດຊ່ວງນີ້? ໂດຍ ສະບາຍດີ. ເຈົ້າເດ? ກະເລື້ອຍໆ ພັກໂຫມ. ຫຼັງຈາກແອນນວມາກະເມື່ອຍ. ພິທີກອນໄມ້ທອງຄຳເດ້ເນາະ ໄມ້ປົນໝີ່. ຊ່ວງນີ້ໄດ້ໄປຫຼິ້ນໃສບໍ່ ຫຼືແນວໃດ? ຊ່ວງນີ້ກໍບໍ່ຄ່ອຍໄດ້ໄປໃສ. ມີຫຍັງແນະນຳບໍ່? ອັນແນະນຳກໍຄື ອັນນີ້ມາແນະນຳທຸກຄົນ ມັນຈະເຈັບ. ເຮົາຮູ້ສຶກວ່າເຮົາເວົ້າໄປຫຼາຍ EP ກ່ອນເລື່ອງໜັງອາວະຕານ ໂຕພາກ 3. ຕອນນີ້ເພິ່ນໄດ້ເຂົ້າໂຮງເປັນທີ່ຮຽບຮ້ອຍແລ້ວ. ວ້າວ ແລ້ວກໍຮູ້ສຶກວ່າເປັນໄວຣັລໃນຕິກຕັອກແຮງສຳລັບພາກນີ້ເນາະ ເພາະວ່າເຂົາຮູ້ສຶກວ່າພລັອດເລື່ອງ ໜ້າຈະພລັອດເລື່ອງມັນໜ້າຈະຍິ່ງໃຫຍ່ອະລັງການຂຶ້ນ ພວກ CG ຈັ່ງຊີ້ນະ. ແມ່ນໆ ແລ້ວກໍໂຕເອກກໍຄືວ່າຮ່າງເປັນອາວະຕານແບບທາດໄຟອະໄລປະມານນີ້ ວ່າຊັ້ນຊະ. ກໍໃຜທີ່ຍັງບໍ່ໄດ້ໄປເບິ່ງກໍສາມາດໄປເບິ່ງໄດ້ທີ່ເມເຈີ. ໂດຍ ກໍເປັນໜັງທີ່ເປັນຕາເບິ່ງແຫຼະ. ໝູນ້ອຍໄດ້ເບິ່ງແລ້ວຫວາ? ໝູນ້ອຍບໍ່ເບິ່ງໜັງປະເພນີ ໝູນ້ອຍຕ້ອງດິສນີ ລົງດິສນີແລນ ຫຍັງປະມານນີ້ ລາວຊົງລາພັນເຊວ. ໄດ້ຂ່າວວ່າ 3 ຊົ່ວໂມງພຸ້ນນະ ຍາວເລີຍເນາະ. ຍາວ ຍາວ ຍາວ. ໜັງເລື່ອງນີ້ຈະແມ່ນຈອນນີ ຈອນນີເພິ່ນຈະມັກເບິ່ງ ເພິ່ນວ່າໂຕພາກ 2 ເພິ່ນໄປເບິ່ງນີ້ເພິ່ນໄຫ້ຄາຈໍເລີຍວ່າຊັ້ນ. ບໍ່ຮູ້ວ່າເພິ່ນພາກນີ້ເພິ່ນຊິໄປເບິ່ງບໍ່ ແຕ່ວ່າເຊວເຕີຍກໍໄປເບິ່ງແລ້ວ ແຕ່ຍັງບໍ່ສະປອຍເທື່ອ. ກໍຄັນໃຜມັກພວກໜັງ CG ພວກໜັງຫຍັງປະມານນີ້ ກໍສາມາດໄປເບິ່ງໄດ້. ໂດຍ ແລ້ວໃກ້ຊິເຂົ້າດາວແລ້ວ ຊິໄປຫຼິ້ນໃສ? ເຂົ້າດາວກໍຍັງບໍ່ມີແຜນຄືເກົ່າ ຍັງບໍ່ໄດ້ວ່າງ. ຄືບໍ່ມີແຜນຫຍັງເລີຍ ບໍ່ມີແຜນ ບໍ່ມີແຜນຫຍັງເລີຍ ຢູ່ກັບເຈມບໍ່ມີແຜນຫຍັງເລີຍ. ຊິມາແນະນຳສະຖານທີ່ ສະຖານທີ່ໜຶ່ງ ສຳລັບຄຣິສມາສ. ຄຣິສມາສ ເອົາຄຣິສມາສກ່ອນເນາະ. ຄຣິສມາສກ່ອນ ແລ້ວກໍເຂົ້າດາວ ປີກາຍນີ້ໝູນ້ອຍກໍໄປເຂົ້າດາວຢູ່ຫັ້ນ. ໂອ້ ຢູ່ໃສ? ຢູ່ນາກາໂບດ ນາກາໂບດ ຢູ່ແຖວແຄມຂອງ. ວ້າວ ກໍຄືແບບລົງໄປກິນຢູ່ແຄມຂອງເລີຍ. ກໍບັນຍາກາດແຄມຂອງ ລົມກໍຄືແບບສຸດຍອດ. ແຕ່ວ່າມັນໄດ້ຟີລຫັ້ນນະ ມັນໄດ້ຟີລແບບກິນເຂົ້າຊາຍຫາດຫຍັງປະມານນີ້ຕອນກາງຄືນ ແລ້ວກໍຈຸດຜົງຈຸດພຸ. ກໍຕອນນີ້ມັນຊ່ວງຄຣິສມາສເນາະ ເພິ່ນກໍຕົກແຕ່ງຮ້ານແບບເປັນທີມຄຣິສມາສ. ແລະຄິດວ່າຕອນປີໃໝ່ເພິ່ນກໍໜ້າຈະອະລັງການກວ່າຫັ້ນ. ຖ້າໃຜຍັງບໍ່ທັນຮູ້ຈະໄປໃສໃນນະຄອນຫຼວງ ກໍສາມາດໄປຮ້ານເພິ່ນໄດ້. ຄິດວ່າຮ້ານນີ້ໜ້າຈະເປີດມາດົນແລ້ວບໍ່? ເຈົ້າວ່າ ດົນແລ້ວ. ປີກາຍນີ້ເຂົ້າໄປເຂົ້າດາວຢູ່ຫັ້ນ ບໍ່ຮູ້ບ່ອນໄປເດ້ ກໍເລີຍໄປເຂົ້າດາວຢູ່ຫັ້ນ ໄປອ່ອຍຜູ້ບ່າວຝຣັ່ງແຖວນັ້ນ. ເພິ່ນມີຈັດປອກຈັດໂປຫຍັງຕິ? ໃກ້ໆນີ້ອາດຈະມີ ແຕ່ວ່າຕອນນີ້ຍັງບໍ່ເຫັນແຈ້ງເທື່ອ. ແຕ່ວ່າເຫັນເພິ່ນຖ່າຍຮູບລົງ ກໍຄືແບບເປັນທີມຄຣິສມາສເລີຍຊີ້ຫັ້ນນະ. ແມ່ນ ແລ້ວກໍແບບກິນເຂົ້າ ແລ້ວກໍເຫັນຝັ່ງໄທນຳຊີ້ນະ ແລ້ວກໍກິນເຂົ້າແຄມຂອງເດ້ ແບບໄປກິນເຂົ້າຢູ່ທາງລຸ່ມເລີຍ ແລ້ວແບບເປັນໂຊນແບບເຮືອຫຍັງປະມານນີ້ນະ. ຢາກໃຫ້ເຫັນແບບວ່າເຈົ້າແຕ່ງໂຕເຊັກຊີໄປນະ. ໂອ້ ອັນລົມພັດປານນັ້ນກໍຍອມເດີ ກໍຍອມ. ເວົ້າໂຕອັນນັ້ນໄປລະ ບາດນີ້ສະຖານທີ່ໃກ້ຫ້ອງການເຮົາ. ໂອ້ ສະຖານທີ່ໃກ້ຫ້ອງການແມ່ນຫຍັງ? ບໍ່ເວົ້າໄດ້ວ່າບໍ່ເຄີຍໄປ. ແມ່ນຫຍັງລະ? ຮ້ານຫຍັງລະ? Sister Cafe. Sister Cafe ວ້າວ ເປັນຮ້ານແບບກາເຟ ມີອາຫານບໍ່? ມີອາຫານ ມີອາຫານນະ. ໃກ້ໆເຮົານີ້ແຫຼະ ຢູ່ໃກ້ໆເຮົານີ້ ຍ່າງຂຶ້ນໄປເທິງນີ້ກໍແມ່ນລະ. ເພິ່ນເປີດໃໝ່ບໍ່ ຫຼືວ່າ? ຊ່ວງໜຶ່ງຫັ້ນເພິ່ນເປີດດົນແລ້ວ ແຕ່ວ່າເພິ່ນປິດປັບປຸງຊ່ວງໜຶ່ງ ແລ້ວເພິ່ນກໍກັບມາເປີດອີກ. ເຊິ່ງຕອນນີ້ກໍຄືຄົນຫຼາຍແຮງ ແລ້ວໃກ້ຫ້ອງການເຮົາອີກ. ວ້າວ ແລະພິເສດໄປວ່າເພິ່ນມີໂປຣໂມຊັນ. ໂປຣໂມຊັນ ໂປຣໂມຊັນຂອງເພິ່ນກໍຄື ຄັນສົມມຸດວ່າໃຜເປັນພະນັກງານ AF ວ້າວ ຖືບັດ AF ໄປ ແລ້ວສະແກນຈ່າຍຜ່ານ BIC ຮັບສ່ວນຫຼຸດໄປເລີຍ 10 ເປີເຊັນ. ແລ້ວເພິ່ນ ໂປຣຂອງເພິ່ນນະ ເພິ່ນມີອາຫານ ເປັນອາຫານສວຍເນາະ ຊ່ວງຕອນສວຍຫັ້ນນະ ກໍຄືເພິ່ນຈະເຮັດເປັນເຂົ້າລາດໜ້າ ແລ້ວໄດ້ສອງຢ່າງ ຈານໜຶ່ງປະມານ 30 ປາຍພັນນີ້ແຫຼະ. ວ້າວ ຖືວ່າລາຄາຍ່ອມເຍົາ ສຸດຄຸ້ມ ສຸດຄຸ້ມ ແລ້ວຈ່າຍຜ່ານບັດ BIC ກໍຄືລົບໄປອີກ 10 ເປີເຊັນ. ຊິກເນເຈີຂອງເຂົາເຈົ້າ ເຄື່ອງດື່ມແມ່ນຫຍັງ? ຍັງບໍ່ເຄີຍກິນເຄື່ອງດື່ມ ແຕ່ວ່າເຄີຍໄປກິນອາຫານພວກລາດໜ້າລອງ ກໍຄືວ່າແຊບ. ເຮົາໄປກິນເຄື່ອງດື່ມນຳກັນເນາະ ຫາເງິນໄປ. ອັນລ້ຽງ ໄດ້ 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 ລ້ຽງ ຫຼືວ່າພາໄປນຳຊື່ໆ? ລ້ຽງ ລ້ຽງ ໂອເຄ ລ້ຽງ ອັນສັນຍາແລ້ວ ສັນຍາແລ້ວ. ອັນປົກກະຕິລາຍການເຮົາ ກ່ອນທີ່ຈະຈົບລາຍການ ແນ່ນອນຢູ່ແລ້ວຈະເປັນເລື່ອງມູເຕລູ. ວ້າວ ປົກກະຕິເປັນສາຍມູບໍ່? ກະບໍ່ຄ່ອຍປານໃດ ບໍ່ຄ່ອຍປານໃດ ແຕ່ກໍຕິດຕາມຢູ່ເດ້ ແຕ່ກໍ ເຖິງຈະວ່າ ແຕ່ກໍໄດ້ໄປວັດໄປວາຢູ່ຕິ? ແມ່ນໆໆ ໄປວັດໄປວາຢູ່ເນາະ. ໄປ. ກໍຄືເອກະລັກຂອງລາຍການເຮົາ ກໍຄືຊ່ວງທ້າຍຂອງລາຍການເຮົາຈະເວົ້າເລື່ອງຂອງມູເຕລູຢູ່ແລ້ວ ແລະຊ່ວງນີ້ກໍຊິເປັນຊ່ວງແບບສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຈັ່ງຊີ້ນະ ເຮົາກໍເລີຍມີທຣິກດີໆ ມາແນະນຳແຟນຄລັບລາຍການ Chill Friday ຂອງເຮົາເນາະ ນັ້ນກໍຄືຂໍຂະມາເຈົ້າທີ່ເຈົ້າຖານທີ່ເຮົາຢູ່ ຈັ່ງຊີ້ຫັ້ນນະ. ກໍຄື ຂະມາ ແມ່ນ ອຸປະກອນມັນຈະມີຫຍັງແດ່ເນາະ ກໍຄືມີໝາກກ້ວຍໜຶ່ງຫວີ ກ້ວຍໜຶ່ງຫວີ ພ້າວໜຶ່ງລູກ ພ້າວໜຶ່ງລູກ ທູບຫ້າດອກ ທູບຫ້າດອກ ແລ້ວກໍຕັ້ງນະໂມສາມຈົບ. ຫຼັງຈາກນັ້ນກໍອະທິຖານ ກໍບອກຊື່ເຮົາໄປ ແລ້ວກໍສະມາຊິກຄອບຄົວ ແລ້ວກໍຂໍຂະມາເຈົ້າທີ່ເຈົ້າຖານທີ່ເຮົາເຄີຍລ່ວງເກີນ ຈັ່ງຊີ້ນະ ແລ້ວກໍແບບເວົ້າປະມານວ່າ ອີ່ຫຍັງດີໆ ກໍຄືໃນປີທີ່ເຂົ້າມານີ້ກໍເວົ້າໄປ ເຮົາຈະຂໍຫຍັງ. ເຮັດຢູ່ເຮືອນຕິ? ເຮັດຢູ່ເຮືອນ. ອໍ ເຮັດຢູ່ເຮືອນ ເຮັດຢູ່ໃສກໍໄດ້. ເຮັດຢູ່ໃສກໍໄດ້ ພາຍໃນເຮືອນເຮົາ. ອັນນີ້ກໍ ຖືວ່າເປັນການດີເດ້ເນາະ. ແມ່ນ ກໍເປັນສິ່ງຢຽວຢາຈິດໃຈວ່າຊັ້ນຊະ ກໍຄືແບບເຮັດໃຫ້ບ້ານເຮົາຢູ່ເຢັນເປັນສຸກນັ້ນແຫຼະ ປະມານນີ້ ຄົນໃນຄອບຄົວກໍຄືແບບສຸຂະພາບແຂງແຮງ ປະມານນີ້. ກໍດີເດ້ ການຂໍຂະມານີ້ ບາງເທື່ອເຮົາເປັນການແບບວ່າຍ້ອນເນາະ ແມ່ນ ວ່າເບິດປີນີ້ເຮົາເຮັດຫຍັງແດ່. ແມ່ນ ສຳນຶກຜິດທ້າຍປີ ເຮັດບໍ່ດີແບບວ່າຜິດແລ້ວສຳນຶກຜິດທ້າຍປີ ປະມານນີ້. ແມ່ນ ກໍດີຄືກັນເດ້. EP ພິເສດ ເຈມໄດ້ມາຢ້ຽມຢາມລາຍການ Chill Friday ໃນ EP ນີ້ເນາະ. ແນ່ນອນຢູ່ແລ້ວ ເຈມເພິ່ນມີທຣິກດີໆ ເຄັດລັບດີໆ ບໍ່ວ່າຈະເປັນສຸຂະພາບບໍ ການຮຽນເອີຍຊີ້ນະ ເຈມເພິ່ນຈະເປັນຄົນຄວາມຮູ້ເລື່ອງນີ້. ມີອີ່ຫຍັງມາຝາກແຟນຄລັບ Chill Friday ເຮົາແດ່? ການເຄື່ອນໄຫວຮ່າງກາຍ ການອອກກຳລັງກາຍເພື່ອຫຼຸດຄວາມຄຽດ. ເຄີຍເປັນບໍ່? ເຄີຍເປັນ ເວລາເຮົາເຮັດວຽກດົນໆ ແລ້ວເວລາເຮົາໂຟກັສກັບວຽກຫຼາຍ ບາງເທື່ອມັນກໍດີທີ່ເຮົາໂຟກັສກັບວຽກ ແຕ່ບາງເທື່ອມັນເຮັດເຮົາຄຽດເກີນໄປ. ມັນຕ້ອງມີຫຼາຍຢ່າງລວມກັນເນາະ ເຮັດວຽກແລ້ວກໍຕ້ອງຮັກສາສຸຂະພາບ ບໍ່ໄດ້ເຮັດຫຍັງຫຼາຍ ໄດ້ຍ່າງ ໄດ້ຈອກແຈກ ໄດ້ຍົກແຂນຍົກຂາ. ອໍ ກະເຮັດໃຫ້ແບບຮ່າງກາຍເຮົາໄດ້ຂັບເຄື່ອນ ໄດ້ມີການຍືດຫຍຸ້ນ ໄດ້ມີການຮ່າງກາຍເຮົາປ່ຽນໂຟກັສວ່າຊັ້ນຊະ. ຫຼັ່ງສານຄວາມສຸກ. ແມ່ນ ກະເຮັດໃຫ້ເຮົາໂຟກັສກັບສິ່ງທີ່ເຮົາກຳລັງເຮັດອັນໃໝ່ ບໍ່ໃຫ້ມັນໂຟກັສກັບຄວາມຄຽດຕົວນັ້ນ. ຊ່ວງນີ້ໃກ້ຊ່ວງປີໃໝ່ແລ້ວ ເຈມມີແຜນທີ່ຈະໄປທ່ຽວໃສບໍ່? ໄປທ່ຽວ ບໍ່ຮູ້ນະ ໜູນ້ອຍ ຂ້ອຍຄິດບໍ່ອອກ. ແລ້ວຊ່ວງນີ້ກໍເປັນຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ວ່າຊັ້ນຊະເນາະ. ຫຼາຍໆຄົນພະນັກງານຂອງເຮົາກໍກຽມກັບບ້ານກັບຊ່ອງນະ. ກໍຂໍໃຫ້ທຸກຄົນເດີນທາງຢ່າງສະຫວັດດີພາບ ແລ້ວກໍປອດໄພ ໄປທ່ຽວຢ່າງມີຄວາມສຸກກັບຄອບຄົວ ແລ້ວກໍໝູ່ຄູ່. ສ່ວນໝູນ້ອຍເອງກໍຊິໄປຄືກັນ. ໄປໃສ? ຍັງຈອງປີ້ລົດໄຟບໍ່ໄດ້ ແລ້ວກໍໂຮງແຮມກໍຍັງຈອງບໍ່ໄດ້ ວ່າຊິໄປຫຼິ້ນຫຼວງພະບາງ. ຫຼວງພະບາງ ມີແຫຼ່ງທ່ອງທ່ຽວໃດແດ່? ກະທຳມະດາ ທຳມະດາ ໝູນ້ອຍກໍຊິໄປຫຼິ້ນແຖວຕົວເມືອງຫັ້ນແຫຼະ. ມື້ອື່ນກໍຊິແມ່ນຂຶ້ນພູສີເອີຍ ໄປວັດເອີຍ ແລ້ວກໍໄປຕາດກວາງຊີເອີຍ ຊີ້ຫັ້ນນະ. ໃຫ້ທຳມະຊາດບຳບັດໄປແບບຊິວໆ ວ່າຊັ້ນຊະ. ຄັນສົມມຸດວ່າໃຜຢາກໄປສາຍແອັກທິວິຕີໃດກໍວັງວຽງເນາະ. ກໍເປັນແບບພວກລ່ອຍເຮືອຄາຍັກບໍ ຂຶ້ນບົງຂຶ້ນພູວ່າກັນໄປ. ຄັນໃກ້ໆນີ້ນະຄອນຫຼວງກໍຈະເປັນພວກຄາຟົງຄາເຟນີ້ກໍໜ້າສົນໃຈຄືກັນ. ຖ້າໃຜສົມມຸດວ່າບໍ່ມີແຜນທີ່ຈະໄປຕ່າງແຂວງ ເພາະວ່າຄົນມັນຫຼາຍ ກໍອິນນະຄອນຫຼວງກໍໄດ້. ແລ້ວກໍຊິມີບູດຫຼາຍໆບ່ອນເນາະ. ແມ່ນ ປະມານນີ້. ສຸດທ້າຍກະຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ໝູນ້ອຍກໍຂໍອວຍພອນໃຫ້ພະນັກງານ AIS ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ແລະກະຂໍອວຍພອນໃຫ້ທາງທ່ານ CEO ທ່ານ Chairman ແລະກະທ່ານບັນດາປະທານອາວຸໂສທຸກໆທ່ານ ຈົ່ງຢູ່ເປັນຮົ່ມໂພຮົ່ມໄຊໃຫ້ກັບພະນັກງານ AIS ທຸກໆທ່ານຕະຫຼອດປີ ແລະກະຕະຫຼອດໄປ. 2025 ນີ້ໄດ້ເຮັດຫຍັງມາບ້າງ? 25 ກໍຄືຍັງບໍ່ໄດ້ບວດ. ຍັງບໍ່ໄດ້ບວດ. ຍັງບໍ່ໄດ້ບວດ. ສະນັ້ນແລ້ວປີ 2026 ເນາະທຸກຄົນ ເຮົາປີ 2025 ນີ້ຍັງບໍ່ໄດ້ມີການລົງມືໃນເປົ້າໝາຍ ເຮົາສາມາດເຮັດໄດ້ໃນປີ 2026. ບໍ່ວ່າຈະເປັນເລື່ອງການງານ ເລື່ອງທັກສະອີ່ຫຍັງບໍ ທີ່ເຮົາຍັງບໍ່ໄດ້ຮຽນຮູ້ ຫຼືວ່າເຮົາຕັ້ງເປົ້າໝາຍໄວ້ວ່າປີນີ້ເຮົາຊິເຮັດອັນນີ້ ປີໜ້າເຮົາຊິເຮັດອັນນີ້ ອັນນີ້ ກໍສາມາດເລີ່ມໄດ້ເລີຍ ລົງມືໄດ້ເລີຍ ຫຼືວ່າເຮົາຍັງບໍ່ທັນປະສົບຜົນສຳເລັດໃນສິ່ງນັ້ນເທື່ອ ປີ 2026 ລອງໃໝ່. ດຽວເຈີກັນໃໝ່. ກໍຈະເຈີໝູນ້ອຍໃນເວີຊັນແບບງາມ ເວີຊັນໃໝ່ ງາມແລ້ວກໍງາມອີກ ປະມານນີ້ ຫຼືວ່າອາດຈະລາຍການ Chill Friday ຈະມີອະໄລໃໝ່ໆເກີດຂຶ້ນກໍເປັນໄດ້. ຢາກເຫັນແລ້ວ. ກະ EP ນີ້ກໍໝົດພຽງເທົ່ານີ້ແລ້ວເນາະ. ກໍພົບກັບພວກເຮົາໃນປີໜ້າ ແລ້ວກໍ EP ໜ້າ ໃນວັນສຸກຖັດໄປ. ແລະກ່ອນຈະປິດທ້າຍລາຍການ ພວກເຮົາຂໍສອງຄົນ ຂໍຝາກຄລິບວິດີໂອສັ້ນໆ ເປັນພາບບັນຍາກາດຂອງການແຈກຂອງຂວັນໃນວັນຄຣິສມາສໃຫ້ກັບພະນັກງານ AIS ເນາະ ແລ້ວກະສອງຄົນເຮົາເນາະ ບໍ່ວ່າຈະເປັນໝູນ້ອຍບາບາຍ ແລະ ເຈມ ເຈມมี่ ແລ້ວກໍຈອນນີ້ບາບຸຍທີ່ບໍ່ມາເນາະ ກໍຕ້ອງຂໍກ່າວຄຳວ່າສະບາຍດີ.